ສະບາຍດີເດີທຸກຄົນ ສະບາຍດີຈາກປາກເຊ ບ້ານໃນສອງ. ມື້ນີ້ເຮົາກໍຊິເດີນທາງກັບວຽງທຸກຄົນ ແຕ່ບໍ່ຮູ້ຊິຮອດວຽງຫຼືບໍ່ ໜ້າຈະແວະກ່ອນ ໜ້າຈະໄປເຄິ່ງທາງໄປສະຫວັນນະເຂດ ຫຼືວ່າທ່າແຂກເນາະ. ຈາກນີ້ໄປສະຫວັນນະເຂດກໍປະມານ 3 ຊົ່ວໂມງເຄິ່ງ 4 ຊົ່ວໂມງເນາະ. ຕອນນີ້ກໍບ່າຍໂມງລະ 1 ໂມງ. ເອົ້າ ເບິ່ງຈັ່ງຊີ້ກໍງົງເດ້ນີ້ 2 ໂມງປາຍແຫຼະ 2 ໂມງເກືອບເຄິ່ງ ຍັງບໍ່ໄດ້ອອກເນາະ. ເກັບເຄື່ອງ ໂອ້ ເຫຼື້ອມແທ້ວະ. 2 ໂມງເຄິ່ງເນາະ. ມາແລ້ວບໍ່? ໄປເອົາເຄື່ອງຕົວນັ້ນມາໄປ. ເຄື່ອງຕົວໃດ? ເຄື່ອງເຮົາຊິນອນມື້ນີ້ນະ ເອົາອອກມາຈັກສອງໂຕ ຈັກໂຕຊຸດດຽວ ແລ້ວເຄື່ອງເຮົາກໍມາໄວ້ນີ້ເລີຍ. ອັນນັ້ນໄວ້ເຄື່ອງແຫ້ວ ເຄື່ອງນີ້ເຮົາເອົາໄວ້ນີ້ແລ້ວ ວ່າ ດຽວ ມັນບໍ່ມີເຄື່ອງບັກແຫ້ວເດ້ນີ້ ມັດໄປ ແຫ້ວບໍ່ມາເນາະ. ພາກັນຂົນເຄື່ອງ ແຫ້ວຖ້າຢູ່ບ້ານນັ້ນ ບິກໃຫຍ່ເດ້. ມີແຕ່ເອົາເຄື່ອງອ້າຍໄປແຫຼະ ເຄື່ອງເອໂຊເດ້. ຕົວນີ້ໃຊ້ບໍ່ວະ? ຂອງຟິວໃຊ້ບໍ່? ໃຊ້ຫັ້ນແຫຼະ ຕັ້ງລົງ. ມີແຕ່ເອົາເຄື່ອງອ້າຍຊັ້ນ. ອັນນີ້ເຄື່ອງໃຜນີ້? ຂອງໄອໂຊໃຊ່ບໍ່? ຍົກຂຶ້ນມາ. ຫຼາຍເນາະ. ມາກະເຕັມ ກັບກະເຕັມ ສ່ຳກັບຄົນພາຄົນໄປ. ເບິ່ງຊິເອົາເຄື່ອງນຸ່ງຕອນແລງ. ໂອ້ ເອົາກັບກະເຄື່ອງຫຼາຍສ່ຳເກົ່າເລີຍເວີຍ. ຕອນເອົາມາຂົນເຄື່ອງບໍ່ແມ່ນຕິບໍ່ນີ້? ເອົາເຄື່ອງລົງມາແລ້ວກໍກັບຂຶ້ນໄປຄືນພຸ້ນ. ໂອ້ ເຕັມສ່ຳເກົ່າເລີຍ. ມັດບາດນີ້ ເຮົາຊິກັບລະ. ໂອ້ຍ ຜູ້ ໄອ້ໂສ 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 ບັກແບັງກໍວ່າຊິຢູ່ນີ້ເດ້. ໃຫ້ບັກແບັງແດ່ ບັກແບັງຢູ່ນີ້. ເອົາ ໃຫ້ແບັງແດ່ ແບັງເອົາລົດເລີຍ ແບັງເອີຍ. ກິນເຂົ້າກ່ອນ ທ້ອງໜ້ອຍໜຶ່ງ ກໍຊິອອກແລ້ວທຸກຄົນ ຊິ 3 ໂມງລະ. ມັນເຄື່ອງແຫ້ວອີກແລ້ວ. ໄປທຸກຄົນ ເດີນທາງເນາະ ບໍ່ຮູ້ວ່າຊິນອນສະຫວັນ ຫຼືວ່ານອນທ່າແຂກ. 3 ໂມງ ສີ່ ຫ້າ ຫົກ ເຈັດ 7 ໂມງຮອດສະຫວັນນະເຂດ. ຊິໄປແວະແກ້ເຟສບຸກອີກ ໃຫ້ຄົນຢູ່ສະຫວັນນະເຂດແກ້ໃຫ້ ແກ້ ມັນສ້າງລາຍໄດ້ໄດ້. ໄປ ເດີນທາງທຸກຄົນ. ໂອ້ ມັດໄປມັດມາ ມັດສອງຮອບ ເປັນຊົ່ວໂມງທຸກຄົນ. ໄປ ກັບກ່ອນໄອ້ນົກ ເຈີກັນ ເຈີກັນ ພະຍາຍາມໃໝ່ເນາະ. ໂອເຄ ໄປ. ໂອ້ ເປັນຊົ່ວໂມງ ມັດແຕ່ 2 ໂມງເຄິ່ງ ນີ້ 3 ໂມງເຄິ່ງ. ໄປ ໄປແວະຮັບແຫ້ວບັດນີ້. ຈັກຊິໄດ້ນອນຢູ່ໃສ ຕົວວ່າຊິໄດ້ນອນຢູ່ໃສ? ສະຫວັນເນາະ. ບໍ່ເຫຼືອສະຫວັນ ສະຫວັນແນ່ນອນ. ໄປ ຄັນເຮົາກໍຊິຂີ່ສີ່ຄົນ ມີແບັງ ມີແຫ້ວ ມີແຟນແຫ້ວ. ໄດ້ຢູ່ ເຄື່ອງເຂົາເຈົ້າເອົາໄວ້ໃນນີ້. ໄປ ໄປສູ່ອອກກ່ອນແລ້ວ ອອກກ່ອນປະມານ 30 ນາທີແລ້ວ. ໄປ ດີໃຈບໍ່? ຮະ? ດີໃຈບໍ່ໄດ້ກັບ? ຍັງວ່າ ທັງດີໃຈທັງເສຍໃຈ. ເອີເນາະ ດີໃຈທີ່ຈະໄດ້ກັບບ້ານຊີ້ນະ. ເສຍໃຈກໍຄືແບບຄອນເທັນມັນຢູ່ນີ້ມັນຫຼາຍກວ່າ ແລ້ວກໍແບບມານີ້ກໍໄອ້ນ້ອງຫຼາຍເດ້. ເອີ ຢູທູບເບີຫຼາຍຄົນມັນຫຸ້ມກັນຖ່າຍ ມັນໄດ້ຖ່າຍຄອນເທັນຕະຫຼອດຊີ້ນະ. ແຕ່ກໍຮອດເວລາຕ້ອງໄປ ເດືອນກວ່າເດ້ນີ້ ເດືອນກັບທິດປາຍເດ້. ອັນເຮົາມາຕັ້ງແຕ່ວັນທີ 4 ອັນນີ້ວັນທີ 17. ມາແຕ່ວັນທີ 4 ແຕ່ວ່າມາປາກເຊວັນທີ 7. ເອີ ວັນທີ 7 ເດືອນນີ້ ວັນທີ 7 ເດືອນນີ້ກໍເດືອນໜຶ່ງ. ເອີ ອັນນີ້ວັນທີ 10 ເດືອນປາຍເນາະ. ເດືອນກັບທິດປາຍ ປະມານເດືອນກັບ 10 ວັນ. ເອີ ໂອ້ ມາເທື່ອນີ້ມາດົນເຕີບ. ເອີ ມາດົນເລີຍ ວ່າຊິຢູ່ແປັບດຽວເນາະ. ເອົາ ນ້ຳໃຫ້ ນ້ຳເອົາ ມັນບໍ່ຄວ່ຳຫວາ? ຄວ່ຳ. ເອົາ ໄປ ໄປເຈີກັນບ້ານບິກໃຫຍ່ທຸກຄົນ. ເອົາ ມາຮອດບ້ານບິກໃຫຍ່ແລ້ວ ໄປ ກັບບໍ່? ໃສ? ມາແລ້ວ ມາແລ້ວບໍ່? ມາແລ້ວບໍ່? ຂອບບັນດາ ໄປບັນດາ ໄປກັບຂ້ອຍໄປ ໄປ ວຽງໄປ ໄປ ໄປ ໄປນຳກັນນະ ໄປ. ໂອ້ ແລ່ນໜີເລີຍເວີຍ. ໄປ ນິຕ້າ ນິຕ້າຢ້ານເອົາເມືອນຳ. ນິຕ້າໄປກັບຂ້ອຍບໍ່? ນິຕ້າຢູ່ ມາແວະເນາະ ແວະເອົາ ເອົາໄອໂຊອອກກ່ອນ. ໂອ້ຍ ເມື່ອຍເດີ 4 ໂມງ ຮອດສະຫວັນອາດຈະ 9 ໂມງພຸ້ນລະ. ສີ່ ຫ້າ ຫົກ ເຈັດ ແປດ ຍັງຊິໄປແວະອີກເດ້ນີ້ ໄປແວະແກ້ເພດອີກ. ຄ່ອຍໆໄປ ບໍ່ຟ້າວນະ. ເດີນທາງເນາະທຸກຄົນ ບັດນີ້ໄປກັນສີ່ຄົນ. ເປັນຈັ່ງໃດ ແຫ້ວ ຈະກັບຢູ່ບໍ່ແຫ້ວ? ຮະ? ຈະກັບຢູ່ບໍ່? ບໍ່ຢາກເມືອເວີຍ. ບໍ່? ແມ່ນ. ເປັນຫຍັງ? ມີໄອໂຊຢູ່ບໍ່ນີ້? ອ້າວ ຕອນລາວຢູ່ປາກເຊຫັ້ນ ຢາກເມືອວຽງ. ບັດລາວເມືອແລ້ວກໍຢາກມາປາກເຊຄືນ. ເອີ ຢາກຢູ່. ແມ່ນ. ຢາກຢູ່ຖ່າຍຄລິບນະປາກເຊ. Hello mom. ແຕ່ມັນກໍຄຶດຮອດ ຄຶດຮອດບ່ອນນອນ. ແມ່ນ. ຫຼັກໆແມ່ນຄຶດຮອດບ່ອນນອນແຫຼະ ມັນຄຶດຮອດແລ້ວມັນໄປດົນພຸ້ນລະ. ແມ່ນ. ເດືອນກວ່າ. ບ່ອນນອນແມ່ນຫຍັງ? Bedroom. Bedroom ເດ້ ຫ້ອງນອນ. ໂອ້ Miss you bedroom. ຮະ? Miss you. Miss you ມົວ. ອໍ Miss you ມົວ bedroom. ຄຶດຮອດເນາະ ພາກັນຄຶດຮອດບ່ອນນອນຫັ້ນແຫຼະທຸກຄົນ ເລື່ອງນອນໝ່ອງ ຄຶດຮອດກິ່ນເຫື່ອ ກິ່ນ ບໍ່ ບໍ່ ມັນລຶ້ງຫັ້ນແຫຼະນະ ຄວາມໝາຍ. ອ້າຍແຮ່ງໄປຢູໂຣບດົນ ກັບມານອນບ້ານໜ້ອຍດຽວໜຶ່ງ ມາ ບັດນີ້ຄຶດຮອດແຫຼະ ຄຶດຮອດແຮງແຫຼະ ຄຶດຮອດຜູ້ສາວຫັ້ນເນາະ. ແທນທີ່ຊິຄຶດຮອດພໍ່ຮອດແມ່ ໂອ້ ຕາຍແລ້ວ. ເອີ ກໍຄຶດຮອດ ກໍຄຶດຮອດຫຼານເນາະ ຫຼານຢູ່ພຸ້ນກໍສາມຄົນ. ພໍ່ແມ່ໄດ້ຄຶດຮອດບໍ່? ຄຶດຮອດ ຄຶດຮອດ. ລາວເບິ່ງແຕ່ຄລິບເນາະ. ຄຶດຮອດອາຫານແມ່ແຫຼະ ອາຫານແມ່ ອາຫານພໍ່. ເດີແມ່ເດີ ຖ້າເຈົ້າເບິ່ງຄລິບນີ້ກໍຈັດແດ່ເດີ ລາບເປັດຈັກຊຸດໜຶ່ງ ຊິໄປຢາມບ້ານເດີ. ແລ້ວພໍ່ກັບແມ່ລາວໜ້າຈະເບິ່ງຄລິບນີ້. ເອີ ເພິ່ນເບິ່ງເດ້. ພໍ່ຫຍັງເກາະ? ພໍ່ກົບຊື່ຫຍັງເກາະ? ສອນ. ຮະ? ບໍ່ ຖາວອນ. ຖາວອນ. ແມ່ເດ້? ຄຳພົວ. ບໍ່ ຍືນຍົງເທົ່ານັ້ນ. ຮະ? ຍືນຍົງ. ຍືນຍົງ. ບໍ່ແມ່ນ. ພົວ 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 ເປັນພົວນີ້ນະ ເປັນພວງ ເປັນ ພົວ. ໂອ້ ຄິດວ່າພົວ ພິງ. ບໍ່ແມ່ນບົວນະ. ຄຶດຮອດແຮງແລ້ວຕອນນີ້. ກໍຄິດຮອດ ບັດເມືອຫັ້ນ ຂີ່ລົດຈັກໄປຮັບຜູ້ສາວຕະຫຼອດ. ໂອ້ ເຮັດໃຫ້ພີ່ ຕີລັງກາຢູ່ສວນເຈົ້າ. ກໍຄຶດຮອດ ກໍຄຶດຮອດທຸກຄົນຢູ່ວຽງຫັ້ນແຫຼະ ຜູ້ສາວເຮົາກໍຄຶດຮອດເນາະ. ລ່າສຸດຫວ່າງເດືອນກ່ອນເນາະ. ເອີ ເດືອນລະເທື່ອນະ ເຫັນແມ່. ແບງໄດ້ເຫັນແມ່ເດືອນໃດ? ເອີ ແບງເຫັນແມ່ເດືອນໃດ? ປີລະເທື່ອກັບຕາເຈ. ແບງໜ້າຈະ 6 ເດືອນເທື່ອໜຶ່ງ ບໍ່ຊັ້ນກໍປີໜຶ່ງເທື່ອໜຶ່ງ. ເປັນແພັກເກັດ. ໄປເມືອຍາມແມ່ເປັນແພັກເກັດເນາະ ແພັກເກັດ. ບໍ່ ແບງມັນຍັງຕາມຫາຝັນມັນຢູ່ເດ້ ເພາະວ່າສ່ວນຫຼາຍມີແຕ່ນອນ ມີແຕ່ຕາມຫາເດ້ ຕາມຫາເບິດມື້ເບິດຄືນ ຕາມຫາຕະຫຼອດ. ແບງກໍຕາມຫາຝັນຢູ່ ຍັງບໍ່ຮອດຝັນຈັກເທື່ອ. ຕາເຈໜ້າຈະເບິດໂປ້ເມືອຍາມແມ່. ໜ້າຈະອັນນັ້ນຢູ່. ຕາເຈກໍມີແຟນແລ້ວເດ້ ກໍມີແມ່ຂອງລູກ ມັນກໍສະບາຍໄປເດ້. ແມ່ຍັງບໍ່ທັນເຕີມໂປ້ເທື່ອ. ເດີນທາງເນາະທຸກຄົນ 4 ໂມງເຄິ່ງແລ້ວນີ້ ເຮົາຊິໄປສະຫວັນນະເຂດເນາະ ໄປແວະຫຼັກ 35 ເພາະວ່າໃຫ້ອ້າຍໜຶ່ງເນາະ ລາວຄົນລາວ ລາວແກ້ເພຈເນາະ ແກ້ເຟສບຸກໃຫ້ສ້າງລາຍໄດ້ໄດ້ຫັ້ນແຫຼະ. ແມ່ນ. ຄັນມີຊ່ອງທາງນີ້ເຮົາກໍຊິດີໄປ. ຄັນຢູ່ລາວມັນຍັງຍາກຢູ່ເນາະ. ແມ່ນ. ແຕ່ວ່າຢູ່ເມກາຢູ່ໄທມັນງ່າຍແລ້ວເນາະ. ແບບຢູ່ເມການີ້ນະ ທຸກຄົນໜ້າຈະເປີດງ່າຍເລີຍແຫຼະເນາະ. ເປີດໄດ້ເລີຍ ຄັນວ່າວິວຂຶ້ນ ວິວຂຶ້ນແລ້ວ. ຄັນວິວແບບຫຼັກໝື່ນຫຼັກແສນໄປນີ້ ເປີດໄດ້ເລີຍ ໄດ້ລາຍຮັບເລີຍ. ແລ້ວຂອງລາວເຮົານີ້ມັນຍາກທຸກຄົນ. ໄອ້ໂຊກໍຊິໄປແກ້ ແກ້ເບິດນີ້ແຫຼະ. ແກ້ເຄື່ອງ ແກ້ເພຈ. ມັນຍັງບໍ່ທັນຜ່ານເກນແກ້ໄດ້ຕິ? ບໍ່ ເຮົາກໍກຽມໄວ້ກ່ອນເດ້ ເຮົາໄປໃຫ້ລາວກອກຂໍ້ມູນ ເຮັດໃຫ້ມັນຖືກ. ໂອ້ ຄັນເພຈໄດ້ມາຄືບິກໃຫຍ່ກໍໂອເຄທຸກຄົນ. ຢູທູບມັນກໍຫັກໄປ 30% ແລ້ວເນາະ ກໍຍາກ ຢູ່ຍາກຂຶ້ນແລ້ວບາດນີ້. ເຮົາກໍຕ້ອງໄປເພຈເຟສບຸກ ແບງກະຄົນຕິດຕາມຫຼາຍພັນເລີຍເດ້. ຮັລໂຫຼ. ແບງກະຊິຫຼັບແລ້ວ. ເອົາ ໄປ ໄປເຈີກັນຢູ່ຫຼັກ 35 ສະຫວັນນະເຂດທຸກຄົນ ຈັກຊິຮອດຈັກໂມງ. ແຕ່ວ່າຕອນນີ້ ແວ່ນ້ຳປົງກ່ອນ. ເອີ ແວ່ນ້ຳປົງກ່ອນຕິ. ແວ່ນ້ຳປົງ ທົ່ງປົງນີ້ແຫຼະ ທົ່ງປົງມັນຢູ່ວຽງ. ເອີເນາະ. ໂອ້ ບັກແບງໃຈໄປວຽງແລ້ວເວີຍ ໃຈໄປທົ່ງປົງວ່ະ. ໄປ ນາປົງ ປີ້ງໄກ່ ໄດ້ກິນເຂົ້າ ໜ້າຈະ ຄິດວ່າ ເອົາ ໄປແວ່ນາປົງກ່ອນເນາະ ຈຶ່ງຮອດຫຼັກ 35 ທຸກຄົນ ໄປຂັບລົດກ່ອນ. ເອົ້າ ທຸກຄົນ ຕອນນີ້ເດີນທາງມາຮອດນາປົງເນາະ ໂຊມາສາກໂທລະສັບຖ້າ ສາກໂທລະສັບ ສາກລົດຖ້າ. ບໍ່ ໝົດແລ້ວ ອີຟຣີບໍ່ໄດ້ເປີດ. ເຂົ້າໄປໃນ ນັ່ງ ເມື່ອຍເດ້ ນອນເດິກຄືກັນ. ໂອ້ ຟີລບໍ່ນອນເລີຍ ຟີລບໍ່ນອນວ່ະ. ເຕີມອັນນີ້ກ່ອນ. ຈ໊ະເອ ວ້າຍ ຍິ້ມຫຼໍ່ແທ້ຫວາ ດີໃຈໄດ້ເດີນທາງເວີຍ. ໄປເດີນທາງຕໍ່ທຸກຄົນ ບາຍບາຍຟີລ. ເມື່ອຍເດ້ ໄປແກ້ເພຈເນາະ ໃຈຢູ່ພຸ້ນລະ. ຄັນເພຈໄດ້ນີ້ ປູ້ ສະຫຼອງປານຖືກເລກເລີຍນະ. ແມ່ນບໍ່? ເອົາ ມັນມີອຸປະກອນແບບຟີລແບບ ເຮົາເປັນຫາປານະ ເຮົາມີເຄື່ອງມືຫາປານະ. ແລ້ວບັດນີ້ກໍຂຶ້ນກັບເຮົາຊິຫາຈັ່ງໃດ. ໄດ້ເຄື່ອງມືມາແລ້ວກໍວາງໄວ້. ເອີ ອັນນັ້ນ ຫາຜູ້ສາວບັດນີ້. ບໍ່ ກໍຕ້ອງຖ່າຍຄລິບເດ້ ມັນມີອຸປະກອນ ໂຕຊິໄດ້ມັນກໍຍາກນະ. ເຮັດຢູ່ ແຕ່ວ່າມັນບໍ່ທັນນີ້ ຄ່ອຍປັ້ນ ປັ້ນຢູທູບກ່ອນ. ຄັນແມ່ນອັນເພຈນີ້ ເພຈມັນກໍໄດ້ເງິນ ໄດ້ຫຼາຍຊ່ອງທາງແຮງດີ. ເອີ ໄດ້ຫຼາຍຊ່ອງທາງແຮງດີ ເພາະວ່າເຮົາຫາເງິນຈັ່ງຊີ້. ອ້າຍ ຖ້າວ່າຜ່ານນີ້ຄືຊິມີແຮງເນາະ ບິກໃຫຍ່ກໍຊ່ອງກໍທັງຢູທູບ ທັງເຟສບຸກ. ແຕ່ເຟສບຸກມັນເຮັດງ່າຍກວ່າເດ້ ຖ່າຍລົງຕັ້ງເນາະ ໄດ້ຈັກ 3 ນາທີມັນກໍໄດ້ຄອນເທັນ ຄອນເທັນກໍງ່າຍກວ່າ. ໄປກຽມເດີນທາງ ວິນເດ້ ວິນແມ່ນຫຍັງ ເດ້ ວິນ. ໂອ້ ໄດ້ແກ່. ເຄີຍໃຊ້ແລ້ວບໍ່ ຊື້ມາ? ໃຊ້ປະມານສອງເທື່ອ. ໃຊ້ແກ່ຫຍັງ? ແກ່ລົດເດ້ ລົດຂອງລົດຄາກໍແກ່ ໄດ້ເທື່ອລະ 2-3 ແສນຊີ້. ໂອ້ ໄປຮັບແກ່? ບໍ່ແຫຼະ ລ້ຽງເບຍເຂົາເດ້ ເຂົາລ້ຽງເບຍເນາະ. ຄືບໍ່ຂຽນເບີໂທໃສ່ ຮັບແກ່ລົດຄາຕົ້ມ. ໄປ ເດີນທາງບັດນີ້ ໄປຈວດຫຼັກ 35 ເລີຍທຸກຄົນ. ໄປແວ່ຢູ່. ໄປແວະເດ້ ມີແຕ່ຊິໂທບອກເຂົາກ່ອນ. ແວະໃຜ? ຜູ້ແກ້ເພຈຫັ້ນ. ໂອ້ ອ້າຍກົບບໍ່ຕິດຕໍ່? ອ້າຍດິວໃຫ້ເດ້ ຜູ້ຈັດການອ້າຍໂຊເດ້. ເອີ ບໍ່ໃຫ້ສິລະປິນແຊັດແລ້ວເນາະ. ມາຮອດນີ້ເນາະທຸກຄົນ ເມືອງສອງຄອນເນາະ ແວະກິນເຂົ້າກ່ອນ. ຮຽບຮ້ອຍ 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 ຫຍຸ້ມຢ່າງດຽວ. ຟິວ ຟິວເບິ່ງ ນີ້ນະ ນີ້ນະ ນີ້. ເບິ່ງປະມານເຮັດຟິວ ວ່າບໍ່ໄດ້ກ່ອນ. ວ້າວ ຟິວກຳລັງຕື່ນເຕັ້ນ. ຟິວຕຽມ. ແຕ່ກ່ອນນີ້ເຄີຍເປົ່າເດ້ ເດ້ ມັນເປັນຫຍັງ ຄິດຮອດສະໄໝຍັງນ້ອຍເລີຍ. ເອົາຕໍ່ໃສ່ກັນໄດ້ບໍ່? ໃສ່ຕໍ່ເປັນປະມານນີ້ເອົາໄວ້. ກິນເຂົ້າກ່ອນເນາະ ເຕີມພະລັງ. ຄັນໄດ້ແມ່ມັນໃຫຍ່ແລ້ວເອົາມາປັ້ນ. ແວະກິນເຂົ້າປຽກກ່ອນເນາະ ເຕີມພະລັງກ່ອນ. ໂອ້ ກິນກັບເຂົ້າໜຽວບໍ່? ໂອ້ ມາ ກິນເຂົ້າປຽກກັບເຂົ້າໜຽວ. Yeah. ໂອ້ ກິນຊີ້ນ. ອັນ noodle soup. Yeah, noodle soup. Rice. Sticky rice. Sticky rice. Yeah. And beef. Beef. Beef, beef, ເດບ. ຮະ? ເດບ ເດບ. ຊີ້ນແຫ້ງເດ້. ແຫ້ງແມ່ນ dry. ອໍ dry. Dry beef ບໍ່? ແມ່ນບໍ່? ກິນເຕີມພະລັງກັນເນາະ ເດີນທາງຕໍ່. ກິນເຂົ້າອີ່ມແລ້ວເດີນທາງຕໍ່ນີ້ທຸກຄົນ. ຕອນນີ້ມາຮອດຫຼັກ 35 ແລ້ວທຸກຄົນ ກໍເລີຍມາຫາອ້າຍເພິ່ນແກ້ເພຈໃຫ້. ສະບາຍດີອ້າຍ. ເຈົ້າ ສະບາຍດີ ສະບາຍດີ. ສະບາຍດີເນາະ. ໂອ້ ເຈົ້າກໍມາ ອັນເຟສບຸກເພິ່ງ ເຟສບຸກບິກໃຫຍ່ກໍແມ່ນລາວແກ້ໃຫ້ເນາະ ມາຫາລາວ. ມາແວະກິນເຂົ້າກ່ອນ. ກິນກັບລາບຄັກອະ ມັກ ມັກ ລາບ ລາບເປັດ. ກິນກ່ອນ ກິນກ່ອນ. ເອົ້າ ເປັນພິກ ຄືກິນບໍ່ລູກ? ຍັງເຂີນຢູ່ບໍ່ລູກ? ຟິວກິນມະເຂືອບໍ່ລູກ? ຟິວກໍຊິກິນນຳຄືກັນ. ໂອເຄ ລອງຊິມກ່ອນ. ເປັນຈັ່ງໃດ? ມາຝາກທ້ອງມື້ນີ້ ຝາກທ້ອງເຂົ້າແລງ. ຂອງກິນບ້ານເຮົາກໍແບບຊີ້ລະ ລາບເປັດລາບໄກ່. ອໍ. ອີ່ມລະຕິ ກິນເຂົ້າປຽກມາລະ. ຮະ? ອີ່ມລະຕິ ກິນເຂົ້າປຽກມາ. ພໍແລ້ວເວີຍ. ເອົາ ກິນບັກເຂືອຫວາ. ຊິມເບິ່ງ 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 ຊິມໄດ້ບໍ່ເປັນຫຍັງ. ໂອ້ ຖືວ່າ ກິນເຂົ້າແລ້ວທຸກຄົນ ຢູ່ໃນເກນໂຊກດີຢູ່ເນາະ. ແມ່ນ ຂອງ KNIP ລຽບຮ້ອຍແລ້ວ ຂອງ KNIP ຂອງແຈບ ມີແຕ່ນັ້ນແຫຼະ ໃສ່ຊິບ ອັນນີ້ຈະສ້າງເຟສໃໝ່ເນາະ ສ້າງເຟສໃໝ່ ເລີ່ມໃໝ່ ເຮົາເລີ່ມໃໝ່ນະ ຖືວ່າດີ ດີທີ່ສຸດ. ສ້າງເພຈໃໝ່ໄດ້ບໍ່? ມີຊ່ອງສ້າງລາຍໄດ້ໄດ້ກໍຍັງເລີ່ມໃໝ່ ຂອງເຈົ້າກໍຕ້ອງຕັ້ງຂຶ້ນມາໃໝ່. ເອົ້າ ຄັນຂອງເຮົາ ສົມມຸດວ່າຂອງເຮົາຜ່ານປຶບເນາະ ຜ່ານກໍຕ້ອງສ້າງໃໝ່ຂຶ້ນມາອີກ. ເວົ້າງ່າຍໆ ຄືເຟສບຸກມັນຕິດແດງ ມັນປິດຊ່ອງໄດ້ງ່າຍ. ເຮົາເວົ້າ ເຮົາເຮັດນານະ ບໍ່ຢາກໃຫ້ເຮັດອັນດຽວນະ. ຖ້າເຮົາດັງໄປຮອດ 400,000 ແລ້ວ ບັດມັນໂດນປິດ ນັ່ງຮ້ອງໄຫ້ເລີຍ ເພື່ອຊິມາເລີ່ມໃໝ່. ລາຍໄດ້ເຈົ້າກໍສະດຸດໄປ. ແມ່ນ ເຮົາມີແລ້ວກໍຕ້ອງມີ ຄືຂ້ອຍກໍມີແຫຼະ ສາມນີ້ເນາະ ວ່າຊະກົວ. ສົມມຸດ ໂອເຄ ນ້ອຍບັນນາໂດນຍຶດເຄື່ອງມືການສ້າງລາຍໄດ້ ຂ້ອຍກໍມີນ້ອຍແຟນເພຈຂອງສາວປູເປ້. ສະແດງວ່າຄັນສົມມຸດວ່າເຟສບຸກລາວຜູ້ໃດທີ່ມັນແບບຜ່ານແລ້ວນະ ສາມາດເຮັດເພຈໄປໄດ້ຫຼາຍອັນດີກວ່າ. ແມ່ນ ເລີ່ມຂຶ້ນມາ ໝາຍຄວາມວ່າເຮົາບໍ່ຢາກຜິດພາດແລ້ວມານັ່ງນັບໜຶ່ງໃໝ່. ແມ່ນລະ. ເຮົາຜິດພາດຢູ່ໂຕທີ 70 ເຮົາຍັງມີໂຕ 50 ຫຼື 20 ເຮົາກໍ່ໄວ້ຢູ່. ເຮົາຈະມີເຫື່ອແຮງ ມີພະລັງບວກ. ເຟສສ່ວນໂຕກໍຕ້ອງສ້າງເຟສໃໝ່ມາຢັ້ງຢືນກັນ. ເຟສສ່ວນໂຕນີ້ໃຫ້ໄດ້ເຟສທີ່ປອດໄພທີ່ສຸດໜຶ່ງເຟສຂຶ້ນມາ. ເຈົ້າຢາກໄດ້ 10 ຊ່ອງ ແລ້ວກໍສ້າງເລີຍ. ຕ້ອງສະອາດທີ່ສຸດ. ແມ່ນ. ແຕ່ເຮົາສ້າງຂຶ້ນມາ ເຮົາກໍຕ້ອງເຮັດລົງຄລິບລົງຫຍັງນຳແດ່ ເຟສສ່ວນໂຕກໍໄດ້ ເພື່ອໃຫ້ໄດ້ຜູ້ຕິດຕາມ 1000. ໄດ້ 1000 ແລ້ວມັນມີຄລິບ ແລ້ວມັນກໍຊິຄິດວ່າເຮົາຢາກສ້າງລາຍໄດ້ ແລ້ວມັນຈະສົ່ງການກອກຂໍ້ມູນມາ. ພໍໄດ້ການກອກຂໍ້ມູນມາແລ້ວ ເຮົາກອກສົມບູນແບບ ເຮົາຈັ່ງເອົາໄປດູແລເພຈທີ່ເຮົາຕັ້ງຂຶ້ນມາ ເຮົາຢາກໄດ້ສີ່ຫ້າຊ່ອງນະ. ໂອເຄ. ເຮົາມັກລາວບໍ່? ສົມມຸດວ່າມີເພຈຢູ່ສີ່ຊ່ອງ ໂດນປິດເຄື່ອງມືການສ້າງລາຍໄດ້ ໂຕໃດຕິດແດງຜິດກົດ ເຮົາຍ້າຍອອກ ດູແລ ມັນຈະບໍ່ມີບັນຫາ ເຫຼືອສາມ. ຄວາມໝາຍວ່າເຕະຖິ້ມ. ແມ່ນ. ເຟສບຸກໂຕນີ້ຕິດແດງປຶບ ເຕະຖິ້ມ ເອົາໂຕເຟສສະອາດໄວ້ຢູ່. ເຟສເຮົາມັນສະອາດ ມັນຄວບຄຸມ. ເມື່ອກີ້ນີ້ເຟສຂ້ອຍມັນຕິດເຫຼືອງຕິດແດງຢູ່ບໍ່? ຍັງບໍ່ເຫຼືອງ ແຕ່ວ່າເຮົາ ມັນຈະເຫຼືອງດ້ວຍແບບຂໍ້ຫາບັນຊີຊື່ໆ. ເຟສ ຂໍ້ຫາບັນຊີ ເຟສໄອ້ໂຊນີ້ ແຕ່ຊ່ວງນີ້ຄົນ ຕິດເຫຼືອງຕິດແດງ ເພຈ ເພຈເນາະ ແກ້ແລ້ວ. ແຕ່ຂອງເກນໄອພີຕິດສາວ ແກ້ບໍ່ໄດ້ເນາະ. ຕິດສາວຝຣັ່ງບໍ່? ໂດນປິດການສ້າງລາຍໄດ້ເລີຍ. ກິນເຂົ້າກັນ. ສາເຫດໃດທີ່ວ່າມັນເຮັດໃຫ້ເຮົາ ມັນໃຫ້ຕິດເຫຼືອງ ມັນເປັນເຕືອນຕິດເຫຼືອງຕິດແດງ? ນີ້ເດ້ ຊຸມຊົນບໍ່? ກົດຊຸມຊົນຫຼັກໆເລີຍ. ພວກກ່ຽວກັບຄວາມຮຸນແຮງພວກນັ້ນເນາະ. ນີ້ ໄມ່ປະຕິບັດຕາມນະໂຍບາຍຊຸມຊົນ. ກິນກ່ອນຊະທຸກຄົນ ໄດ້ຄວາມຮູ້ຫຼາຍເດ້ມື້ນີ້. ໄດ້ເງິນເກດນີ້ເຂົາກໍສົ່ງມາ ເປັດ ລາບເປັດ. ເອົາ ທຸກຄົນ ອອກຈາກບ້ານນັ້ນ ນ້ອຍໆບ້ານນາເນາະທຸກຄົນ. ຕອນນີ້ກໍມາຮອດສະຫວັນນະເຂດ. ຕອນແລກວ່າຊິນອນສະຫວັນເນາະ ໜ້ອຍໜຶ່ງວ່າຊິໄປນອນທ່າແຂກ ສຸດທ້າຍກໍປ່ຽນໃຈ ກໍຄືຂັບລົດກັບວຽງເລີຍທຸກຄົນ. ຮອດເຊໂນແລ້ວ ຕອນນີ້ກໍອີກປະມານ 7-8 ຊົ່ວໂມງທຸກຄົນ. ຄາດວ່າໜ້າຈະຮອດວຽງ 7 ໂມງເຊົ້າ. ປ່ຽນກັນຂັບເນາະ ກົບກັບແຫ້ວ ຄ່ອຍໄປ ຊື້ເອເນີຈີ 150 ກັບສະຕິງ ເປັນຊ່ວງ ເມື່ອຍແຫຼະ ແຕ່ຂັບລົດມັນກະມີແຮງ ຢາກນອນກໍປ່ຽນກັນ. ໄອ້ໂສກໍຊິກັບນຳ ຕອນແລກວ່າຊິນອນທ່າແຂກ ໄອ້ໂສ ອັນນີ້ ກັບພ້ອມກັນເລີຍ. ໂອເຄ ໄປ ຈັດໄປ. ຊອກອັນສົ້ມໆກິນກ່ອນ. ກໍໄປນອນປະມານ 4 ຊົ່ວໂມງເນາະ ເມື່ອຄືນ ເດີນທາງໄກ. ດີແຕ່ວ່າຈາກທ່າແຂກຂຶ້ນໄປ ແຕ່ນີ້ໄປທ່າແຂກປະມານ 2 ຊົ່ວໂມງ ແລະ ຈາກທ່າແຂກໄປ ມັນກະທາງດີລະທຸກຄົນ ທາງດີຫຼາຍເຕີບລະ. ນີ້ມັນຕ້ອງອອກຂ້າມນີ້ຈາກ ນອນກິນນີ້ໃສ່ຕາຊື່ນຈີດ. ເດີນທາງມາທຸກຄົນ ຈາກເຊໂນເນາະ ຕອນນີ້ 2 ໂມງ ຮອດທ່າແຂກ ເມື່ອຍແລ້ວ ແຕ່ກໍຕ້ອງໄປຕໍ່ທຸກຄົນ. ເບິ່ງເດີ ໄປຮອດວຽງຈັກໂມງ. ອັນນີ້ຊິໄປແບບບ້ານໃໝ່ເລີຍເນາະ ແຖວວັດໄຕ. ປະມານ 6 ຊົ່ວໂມງທຸກຄົນ ໜ້າຈະ 8 ໂມງຮອດລະ ເພາະວ່າເຮົາສາກລົດເດ້ ຕ້ອງແວະສາກ ແວະສາກ ຄ່ອຍໄປ. ວ້າວ ທຸກຄົນ ຂັບມາ ຕອນນີ້ຢູ່ຫຼັກ 21 ເນາະທຸກຄົນ ເປັນເວລາ 6 ໂມງ 14 ໄອໂຊຮອດທ່າແຂກ ໄອໂຊກໍຊິກັບ ແຕ່ວ່າບໍ່ໄຫວເນາະ ມິນຖືພານີ້ ກໍເລີຍພັກ ກໍບອກລາວພັກຫັ້ນແຫຼະ ລາວກໍວ່າກັບກໍກັບພ້ອມກັນ. ເຮົາພັດບໍ່ຢາກນອນເນາະ ໃຈຈະກັບໃຫ້ຮອດເລີຍນະ. ຮອດແລ້ວທຸກຄົນ ໂຄດເມື່ອຍເລີຍ ຝົນຕົກອີກ ເດີນທາງມື້ນີ້ແບບບໍ່ໄດ້ຄິດເດ້ວ່າຊິກັບວຽງ ມາຮອດທ່າແຂກປຶບ ເບິ່ງ Google Map ມັນກໍລະຈັກຊົ່ວໂມງ ມາເລີຍຊະ ກໍເລີຍມາເນາະທຸກຄົນ. ເຕີມນ້ຳມັນກໍຊິເບິດໝົດແລ້ວເນາະ ເອົາໄປປາກເຊພຸ້ນລະ ເຕັມຖັງເລີຍ. ອັນນີ້ກໍໄອໂຊເນາະ ທຸກຄົນເນາະ ໄອໂຊໄປເວົ້າໃຫ້ລາວຫຼາຍເນາະ ແລ້ວກໍເທກແຄນ້ອງນຸ່ງທີມງານໄປເນາະ ເຄື່ອງຂົນເຕັມກະບະເລີຍ. ທຸກຄົນ ຕອນນີ້ 6 ໂມງ 47 ເນາະທຸກຄົນ ຊິໄປສົ່ງເຄື່ອງ ເອົາເຄື່ອງລົງບ້ານມາຍເນາະທຸກຄົນ ແລ້ວກໍຈຶ່ງໄປສົ່ງແຮວ. ເປັນຈັ່ງໃດ ເມື່ອຍບໍ່ວະ? ເມື່ອຍຊິວະ? ເມື່ອຍ. ໂອ້ ຂັບລົດໂຄດເມື່ອຍເລີຍ. ບໍ່ ນອນຈັກຕື່ນລະຈອນ? ແປດ ນອນຫຼາຍຕື່ນ ນອນແທບເລີຍ. ແຮວປານນັ້ນວ່າຊິເຫັນ ປານນັ້ນຊິຂັບລົດຊ່ວຍ. ເອີ ຂັບລົດຊ່ວຍວ່າຊັ້ນ ມີແຕ່ນອນຊ່ວຍເດ້. ເອີ ນອນເຜື່ອອ້າຍກໍໂອເຄແລ້ວໂຕ. ເອີຍ ເຮົາຫຼັບເລີຍ ຟັງໄດ້ກົດມ່ວນເປັນມ່ວນ. ເອີ ຟັງເລື່ອງເລົ່າຜີເນາະທຸກຄົນ ມາແຕ່ທ່າແຂກເລີຍ ແບບ ໂອ້ ແຮວຫຼັບສະບາຍເລີຍ. ຕື່ນແລ້ວ ເຊີ້ຍ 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 ບັກນາວ ເຊີ້ຍ ຕື່ນ ຕື່ນສະດຸ້ງ ເອົ້າ ຟັງບໍ່ທັນ. ໂອ້ ຄລິບນີ້ກໍຖືວ່າເດີນທາງມາແຕ່ປາກເຊເນາະທຸກຄົນ. ໂອ້ ຍາວເລີຍເນາະ ຍາວເລີຍ. ອອກມາ 4 ໂມງ ຮອດພີ້ 6 ໂມງເຄິ່ງ ຮອດພີ້ 6 ໂມງເຄິ່ງ. ໄປໂຊເນາະ ຕາແຂກ 4 ໂມງ ຈັກຊົ່ວໂມງວະ? ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 12 ໜຶ່ງ ສອງ ສາມ ສີ່ ຫ້າ ຫົກ 14 ຊົ່ວໂມງ 15 ຊົ່ວໂມງ. ເອີເນາະ ເຮົາລວມພັກລວມອີ່ຫຍັງໄດ້ເດ້ ລວມພັກໄດ້ເດ້. ໂອ້ 15 ຊົ່ວໂມງ. ໂອ້ ດົນເລີຍເນາະ 15 ຊົ່ວໂມງ. ເອົ້າ ເພາະວ່າເຮົາເສຍເວລາອັນນັ້ນເດ້ ຢູ່ອັນແກ້ເຟສບຸກນີ້ເດ້ ແກ້ເຟສບຸກດົນເດ້ ເຮົາບໍ່ໄດ້ຈວດດຽວເດ້. ເອີ ເຮົານັ່ງຫັ້ນກໍດົນເຕີບເລີຍເນາະ. ເອີ ແມ່ນ ເຮົານັ່ງຫັ້ນດົນເຕີບ ແກ້ເຟສບຸກກໍຍັງບໍ່ໄດ້ເທື່ອເນາະ ແລ້ວກໍສາກລົດພ້ອມ. ເອົ້າ ເຈີກັນຄລິບໜ້າ ຮອດໝ່ອງຊິຖ່າຍຄລິບຕໍ່ໄປລະ. ບາຍບາຍນະທຸກຄົນ ບາຍບາຍ ບາຍບາຍ. ຖືວ່າເດີນທາງມານະ ຝາກຕິດຕາມນະທຸກຄົນ ເຟສບຸກເນາະ ມັນແກ້ໄດ້ກ່ອນຊະ. ເອົ້າ ໄກເດ້ນີ້ ນີ້ ຈອດໃສລະ? ຈອດເຂົ້າໄປໃນເນາະ. ໂອ້ຍ ຫົນທາງໃໝ່ເຮຍ. ໄປ ຖອຍເນາະ. ບາຍບາຍເດີທຸກຄົນ ເຈີກັນຄລິບໜ້າ ຢູ່ວຽງເນາະ. ຫາໝ່ອງຫັ້ນນະ ຄິດຮອດບ່ອນນອນ ບໍ່ໄດ້. ແຕ່ກໍຄືມື້ອື່ນພຸ້ນແຫຼະຈຶ່ງຊິກັບບ້ານ. ໂອ້ຍ ຫົນທາງໃໝ່ເວີຍ. ບໍ່ ເດ້ ວ້າຍ ໃໝ່ແຕ່ດົນ ແຕ່ດົນ ແດງເອີຍ. ບໍ່ໄດ້ມາ. ບາຍບາຍທຸກຄົນ.